ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊຊິມາຖາມກອງຫຼອນບ້ານ ເພາະວ່າບ່າວໄຊສົງໄສເຫຼືອເກີນວ່າ ກອງຫຼອນບ້ານນີ້ມີສິດຈັບຄົນໄດ້ບໍ່ ຫຼືວ່າມີເງິນເດືອນກິນບໍ່ ມີເງິນເດືອນເໝືອນທະຫານ ເໝືອນຕຳຫຼວດບໍ່? ດຽວຊິມາຖາມເພິ່ນເລີຍເນາະ. ສະບາຍດີ. ເຈົ້າ ສະບາຍດີ. ບ່າວໄຊຢາກຖາມວ່າ ກອງຫຼອນບ້ານນີ້ຮັກສາຄວາມສະຫງົບໃນໝູ່ບ້ານຊື່ໆນີ້ບໍ່ ຫຼືວ່າມີເງິນເດືອນກິນ? ຢາກໃຫ້ເຈົ້າເວົ້າໃຫ້ຟັງວ່າ ຂ້ອຍກໍສົງໄສນີ້ນະ. ເອົ້າ ເວົ້າເບິ່ງດູ. ເອົ້າ ເປັນກອງຫຼອນບ້ານນີ້ກະ ພີ່ນ້ອງເນາະ ກະເປັນກອງຫຼອນບ້ານນີ້ກະບໍ່ມີເງິນດຳເງິນເດືອນແຫຼະເນາະ. ເພິ່ນແຕ່ງຕັ້ງມາກະເພື່ອວ່າຮັກສາຄວາມສະຫງົບໃນບ້ານຂອງເຮົານີ້ແຫຼະເນາະ. ຮັກສາຄວາມສະຫງົບ ທາງຂັ້ນເມືອງເພິ່ນແຕ່ງຕັ້ງມາ ມອບໝາຍ ໃຫ້ເຮົາດູແລບ້ານຕົວເອງ ໝູ່ບ້ານຕົວເອງເນາະ. ຂັ້ນເມືອງ ຫຼືວ່ານາຍບ້ານເນາະ ເພິ່ນແຕ່ງຕັ້ງໃຫ້ຜູ້ຂ້າເປັນກອງຫຼອນບ້ານເນາະ. ຫຼືວ່າຊຸດນີ້ກະເປັນຊຸດຂອງ ກຽດຕິຍົດແມ່ນບໍ່? ຂອງບ້ານເນາະ. ອໍ ກະທຸງຊາດນີ້ເນາະ ເປັນຫົວໜ້າ ປກສ ກະວ່າແມ່ນເນາະ. ເປັນຮອງເພິ່ນເນາະ ຮອງຜູ້ທີສອງກະວ່າແມ່ນເນາະ. ອ້າວ ບ່າວໄຊຢາກຮູ້ກະຊິເລົ່າເລື່ອງຂອງປະຫວັດຂອງກອງຫຼອນບ້ານເນາະ. ແມ່ນ ວ່າ ແຕ່ງຕັ້ງໄວ້ ເພື່ອຫຍັງ? ເອີ ນັ້ນແຫຼະ. ບ້ານໃນເມືອງເຮົາເນາະ ຫຼືວ່າມີຄວາມບໍ່ດີມາ ຫຼືວ່າມີຄົນຮ້າຍ ຄົນບໍ່ດີເຂົ້າມາເນາະ ໃນໝູ່ບ້ານເຮົາເນາະ. ໝູ່ບ້ານເຮົາກະກອງຫຼອນບ້ານນີ້ແຫຼະ ທຳໜ້າທີ່ ເອີ ຊິໄດ້ໄປຕັກເຕືອນ. ຫຼືວ່າຖ້າມີເຫດການຮຸນແຮງເນາະ ເຮົາກໍມີສິດໄດ້ຈັບໄດ້ ກອງຫຼອນບ້ານນີ້ແຫຼະໄປ ຄວບຄຸມ ໄວ້ ຄວບຄຸມໄວ້ເນາະ. ກອງຫຼອນບ້ານເຮົານີ້ກະບໍ່ຫຼາຍແລ້ວ ກະ 15 ຄົນເນາະ. ໂອ້ ກະ 15 ຄົນກະຫຼາຍແລ້ວ. ໃນໝູ່ບ້ານນີ້ຄົນຮອດບໍ່ 300 ຄົນ 400 ຄົນໃນໝູ່ບ້ານໂຕນີ້? ກະຫຼາຍຄົນເຕີບແລ້ວ ໃນໝູ່ບ້ານບ້ານເຮົານີ້ກະ ຫຼັງຄາບ້ານນີ້ກະປະມານ 150 ຫຼັງຄາເຮືອນ. ໂອ້ ເນາະ ຫຼາຍໆ ປະມານ 500-600 ຄົນໄດ້ແນ່ນອນ. 600 ຄົນເນາະ. ແຕ່ວ່າເພິ່ນແຕ່ງຕັ້ງໃຫ້ກອງຫຼອນບ້ານຂຶ້ນມາເນາະ ຮັກສາຄວາມປອດໄພ ຮັກສາຄວາມສະຫງົບເນາະ. ແມ່ນ. ບໍ່ຢາກໃຫ້ມີຄວາມວຸ່ນວາຍເກີດຂຶ້ນເນາະ. ຖືວ່າດີແລ້ວ ເພິ່ນແຕ່ງຕັ້ງມາໃຫ້ເປັນກອງຫຼອນບ້ານເນາະ. ແມ່ນໆ. ວ່າພວກຂ້າກໍພູມໃຈ ທີ່ໄດ້ໃຊ້ ເພື່ອໄດ້ໃຊ້ຊາດ ອໍ ບ້ານເມືອງເນາະ. ດີອົກດີໃຈຫຼາຍ ທີ່ຂັ້ນເທິງ ທີ່ວ່ານາຍບ້ານເພິ່ນເຊື່ອຖື ເຊື່ອຖືຈິດໃຈ ຜູ້ຂ້າກໍຄິດວ່າທຳໜ້າທີ່ ໃຫ້ດີທີ່ສຸດ ດີທີ່ສຸດໃນບ້ານໃນເມືອງເນາະ ເປັນຄົນຊື່ສັດສຸດຈະລິດ. ບໍ່ໄດ້ເງິນດຳເງິນເດືອນແລ້ວເນາະ ເປັນກອງຫຼອນບ້ານກໍໄດ້ ທຳໜ້າທີ່ໃນໝູ່ບ້ານເນາະ ຄືວ່າ ທຳເພື່ອຊາດ ທຳເພື່ອຊາດ ທຳເພື່ອບ້ານເມືອງເຮົາເນາະ ດີແລ້ວ ຢູ່ທຳມະຊາດນີ້ແຫຼະ. ນຶກວ່າໄດ້ເງິນເດືອນຄືລາຊະການ ຄືຄູ ຕຳຫຼວດຈັ່ງນີ້ ບໍ່ໄດ້ແມ່ນບໍ່? ກໍບໍ່ໄດ້ແຫຼະ. ເອີ. ໄດ້ສ່ຳເລັກນ້ອຍລະ ພໍໄດ້ຄ່ານ້ຳຄ່ານີ້ເນາະ. ຄ່າເປັນບຸນເປັນສິນ ຫຼືວ່າໄປຍາມ ເພິ່ນແຕ່ງຕັ້ງໃຫ້ໄປຍາມເນາະ. ໃນງານໃນການເທດສະການໃນງານເນາະ ເພິ່ນກະໃຫ້ຢູ່ ກະບໍ່ຫຼາຍ ພໍໄດ້ຊື້ ກາເຟກິນ ກາເຟກິນນີ້ແຫຼະ. 40-50 ພັນເນາະ. 40-50 ພັນນີ້ແຫຼະ. ເທື່ອລະ 100 ບາດໜຶ່ງເນາະ ພີ່ນ້ອງເອີຍ ບໍ່ໄດ້ຫຼາຍດອກ. ບໍ່ໄດ້ຫຼາຍ. ຄືວ່າທຳໜ້າທີ່ມັກໃຈເນາະ. ກະເຮັດຈັ່ງໃດເພິ່ນແຕ່ງຕັ້ງເນາະ. ຫຼີກລ່ຽງບໍ່ໄດ້ ຫຼີກລ່ຽງບໍ່ໄດ້ແຫຼະ ເພິ່ນເຊື່ອຖືເມືອງເຮົາ ກໍວ່າມີຄວາມສະຫງົບເນາະ ດີແລ້ວ ບໍ່ລ່ຳບໍ່ລວຍກະຢ່າດອກພີ່ນ້ອງເອີຍ ຈັ່ງໃດກໍໄດ້ ຂໍທຳໜ້າທີ່ໃຫ້ດີທີ່ສຸດເນາະ. ດີທີ່ສຸດນີ້ແຫຼະ ເພື່ອຊາດ. ອາຊີບເສີມນີ້ຄືຂອງກອງຫຼອນບ້ານນີ້ ກໍເຮັດໄຮ່ໄຖນານີ້ບໍ່? ເອີ ອາຊີບຂອງເຮົາກະຫຼັກໆກະຄືເຮັດໄຮ່ໄຖນານີ້ແຫຼະເນາະ ເຮັດສວນ ລ້ຽງເປັດລ້ຽງໄກ່ໄປນີ້ແຫຼະ. ແຕ່ວ່າໝູ່ບ້ານເຮົານີ້ບໍ່ມີໂຮງງານທຳແມ່ນບໍ່? ບໍ່ມີ ບໍ່ມີໂຮງງານທຳເລີຍໃນບ້ານ. ອໍ ຄືວ່າຫາແບບດ້ວຍຕົວເອງ ທຳມະຊາດ ລ້ຽງເປັດລ້ຽງໄກ່ ລ້ຽງໝູຈັ່ງຊີ້ເນາະ. ຫາໂດຍກຳປັ່ນຕົວເອງນີ້ແຫຼະ. ອໍ ໄປກໍໄດ້. ຖາມແບບຈິງໆນີ້ ໃນໝູ່ບ້ານນີ້ບໍ່ມີເລີຍໂຮງງານເນາະ? ບໍ່ມີໂຮງງານແລ້ວໃນໝູ່ບ້ານເຮົານີ້ ມີແຕ່ຄ້າຂາຍໄປ. ນີ້ເພິ່ນແຕ່ງຕັ້ງຂຶ້ນມາເພື່ອຮັກສາຄວາມປອດໄພໝູ່ບ້ານບໍ່? ເຈົ້າ ແມ່ນແຫຼະ ອັນເທິງເພິ່ນແຕ່ງຕັ້ງມາ ຂັ້ນບ້ານເພິ່ນແຕ່ງຕັ້ງມາເພື່ອຮັກສາຄວາມສະຫງົບໃນໝູ່ບ້ານເຮົານີ້ແຫຼະ ຮັກສາຄວາມປອດໄພ ຮັກສາຄວາມສະຫງົບເນາະ. ເຖິງວ່າບໍ່ໄດ້ເງິນດຳເງິນເດືອນກໍຕາມ ແຕ່ວ່າເພິ່ນແຕ່ງຕັ້ງຂຶ້ນມາ ແຕ່ງຕັ້ງຄົນດີຂຶ້ນມາປົກປ້ອງບ້ານເມືອງເນາະ ແຕ່ວ່າມັນເກີດເຫດເກີດ ຫຼືວ່າຄົນຕີກັນບໍ ຫຼືວ່າຄົນຂ້າກັນ ກະກອງຫຼອນບ້ານນີ້ແຫຼະໄປ ໄປຫາບໍ ໄປວ່າໄປຄວບຄຸມເຫດການແມ່ນບໍ່? ຄວບຄຸມເຫດການ ເພື່ອບໍ່ໃຫ້ມັນເກີດຂຶ້ນ ເພື່ອບໍ່ໃຫ້ເກີດຄວາມທະເລາະວິວາດກັນ. ກອງຫຼອນບ້ານກໍບໍ່ໄດ້ເງິນເດືອນແລ້ວເນາະ. ເງິນເດືອນນີ້ກໍບໍ່ໄດ້ບໍ? ບໍ່ໄດ້ແລ້ວ. ເອົ້າ ເພິ່ນແຕ່ງຕັ້ງ ຊື່ວ່ານາຍເມືອງບໍ ມາແຕ່ງຕັ້ງວ່າໃຫ້ເຈົ້າເປັນຈັ່ງຊີ້ນະ? ກະບ້ານເຮົານີ້ແຫຼະ ເພິ່ນຄິດວ່າຜູ້ຂ້ານີ້ເປັນຄົນດີຜູ້ໜຶ່ງເນາະ. ໂອ້ ເພິ່ນກະແຕ່ງຕັ້ງຂຶ້ນມາ ເພື່ອວ່າຮັກສາຄວາມສະຫງົບໃນໝູ່ບ້ານເຮົາ. ຫຼືວ່າເກີດເຫດຄົນຂ້າກັນຕີກັນ ຫຼືວ່າທະເລາະວິວາດກັນ ກະກອງຫຼອນບ້ານນີ້ແຫຼະໄປຄວບຄຸມໄວ້ຈັ່ງຢູ່ເນາະ. ຖ້າບໍ່ມີກອງຫຼອນບ້ານກະຖືວ່າຈັບກະ ຄືວ່ານີ້ ຄືວ່າອາໄສກອງຫຼອນເນາະ ນາຍບ້ານກໍໄດ້ເນາະ. ຄັນກອງຫຼອນນີ້ແຫຼະ ບ້ານເຮົາກໍໄດ້. ສົມມຸດວ່າມີງອກມີງານ ມີງານບຸນຈັ່ງຊີ້ນີ້ ກອງຫຼອນກໍຕ້ອງຖືປືນບໍ ຫຼືຈັ່ງໃດ ໄປເຝົ້າພື້ນທີ່ບໍ ຫຼືຈັ່ງໃດ? ຖືປືນແຫຼະ ໄປຈັບຄົນໄປຫຍັງກໍຖືປືນນີ້ແຫຼະ ຖືປືນໄປ. ບໍ່ໄດ້ວ່າຕິ ມີແບບວ່າມີເຂົາ ແບບວ່າທີ່ວ່າມີຄອມເມັນຫຼາຍໆວ່າ ທີ່ວ່າໝູ່ບ້ານອື່ນໆຈັ່ງຊີ້ວ່າ ມີກອງຫຼອນໄປໄຖ່ເອົາເງິນແບບຄົນໄປກຸງທອກກຸງເທບນີ້ ບໍ່ມີຕິຈັ່ງຊີ້ນະ? ກໍບໍ່ມີແລ້ວນີ້ເນາະ. ບໍ່ມີແມ່ນບໍ່? ບໍ່ແມ່ນໜ້າທີ່ຂອງເຮົາ. ໂອ້ ໜ້າທີ່ຂອງເຮົາກໍມີແຕ່ວ່າຮັກສາໃນໝູ່ບ້ານນັ້ນນີ້ແຫຼະ. ບ້ານໃຜບ້ານມັນແມ່ນບໍ່? ວຽກບ້ານການເມືອງເພິ່ນກໍເອີ້ນໃສ່ເອີ້ນຫາໃນກອງຫຼອນນີ້ແຫຼະ. ອໍ ໝູ່ບ້ານໜຶ່ງກໍຊິປະມານຢູ່ ຈັກຄົນ? 10 ປາຍຄົນ 15 ຄົນ. ໂອ້ ແຕ່ລະໝູ່ບ້ານແມ່ນບໍ່? ແຕ່ລະໝູ່ບ້ານ ໃນບ້ານຂອງເຮົານີ້ແຫຼະ. ແຕ່ຖາມຈິງນີ້ ຄ້າຍໆວ່າຄັນແມ່ນປະເທດໄທເພິ່ນເອີ້ນຕຳຫຼວດບ້ານບໍ່ ຫຼືຈັ່ງໃດ? ທະຫານບ້ານບໍ່ ຫຼືຈັ່ງໃດ? ເອີ້ນຕຳຫຼວດບ້ານກໍວ່າ ທະຫານບ້ານກໍວ່າແມ່ນ. ທະຫານບ້ານກໍວ່າແມ່ນ. ຄືວ່າຊຸດນີ້ ຄືວ່າເພິ່ນມອບໃຫ້ບໍ່ ຊຸດເສື້ອຜ້າໝວກຈັ່ງຊີ້ນີ້? ຊຸດເພິ່ນກໍມອບໃຫ້ແລ້ວ ກໍຄືເປັນ ໂລໂກ້ ໄດ້ແຕ່ພວກຫົວໜ້ານີ້ແຫຼະ. ໂອ້ ຄືເຈົ້ານີ້ເປັນຫົວໜ້າກອງຫຼອນ? ກະເປັນຮອງເຂົາ. ໂອ້ ເປັນຮອງ. ໂອ້ ເປັນຮອງກອງຫຼອນເນາະ ພີ່ນ້ອງເນາະ. ເປັນຮອງຜູ້ທີສອງກໍວ່າແມ່ນ. ໂອ້ ຜູ້ທີໜຶ່ງ ຈັກຄົນລະ ມີສອງສາມຄົນບໍ່ ເປັນຮອງເປັນຫຍັງ? ກະຫົວໜ້າກໍມີຢູ່ສີ່ຄົນແຫຼະ. ໂອ້ ເຈົ້ານີ້ເປັນຄົນທີສອງວ່າງ່າຍເນາະ. ປກສ ກະສອງຄົນເປັນຫົວໜ້າ ຮອງເຂົາເນາະ. ກະສົມມຸດວ່າເຮົາເປັນໃສ່ຊຸດຈັ່ງຊີ້ ໄປບ້ານອື່ນ ເຮົາຈະໄປຈັບຄົນອື່ນບ້ານອື່ນນີ້ບໍ່ໄດ້ແມ່ນບໍ່? ກໍບໍ່ໄດ້ແລ້ວ ຜິດແລ້ວເນາະ. ໂອ້ ຜິດ. ໃສ່ຕັ້ງແຕ່ຍາມບຸນ. ມີງານມີການ. ມີງານມີການ. ໃສ່ຊຸດນີ້ໃສ່ມົ້ວຊັ້ວບໍ່ໄດ້ບໍ່ ຊຸດນີ້ກໍໄດ້? ໃສ່ມົ້ວຊັ້ວບໍ່ໄດ້ແລ້ວເນາະ ເພິ່ນ ໂອ້ ຂັ້ນເທິງເພິ່ນມອບໃຫ້ມາເດ້. ຄືວ່າ ມອບໃຫ້ຂັ້ນເທິງເພິ່ນ ຂັ້ນເມືອງເພິ່ນມອບໃຫ້ເດ້ ກອງຫຼອນບ້ານກໍໄດ້. ສົມມຸດວ່າຄັນໃສ່ເສື້ອຊຸດນີ້ຖືປືນ ຖືວ່າມື້ນັ້ນອອກງານ ຖືວ່າເຈົ້າມີອຳນາດແມ່ນບໍ່? ຖ້າວ່າໄດ້ໃສ່ຊຸດນີ້ຂຶ້ນໄປ ໄປບຸນໄປສິນກໍໄດ້ຖືປືນແລ້ວເນາະ. ໂອ້ ຖືປືນແລ້ວ ຖືວ່າ ເຂົາຈັ່ງຢ້ານ ເຂົາຈັ່ງ ຄິດວ່າກອງຫຼອນເນາະ ວ່າມີສິດຈັບເຮົາໄດ້. ຈັບ. ອໍ ຮັກສາຄວາມປອດໄພເຮົາໄດ້. ໂອ້ ໄດ້. ເພິ່ນກໍມີຄວາມແບບວ່າເຊື່ອຖືເນາະ ເຄີຍເຫັນກອງຫຼອນຖືປືນຈັ່ງຊີ້ ໃສ່ຊຸດຈັ່ງຊີ້ ຖືວ່າມີແບບຄ້າຍໆວ່າມີອຳນາດ ຖືວ່ານາຍບ້ານສັ່ງໄດ້ກໍຄືໄປຈັບໄດ້ເລີຍແມ່ນບໍ່? ຄັນນາຍບ້ານສັ່ງກໍໄປໂລດແຫຼະ. ອໍ ແຕ່ວ່າມີຄົບຄືກັນ ປືນຈັ່ງຊີ້ກໍມີຄົບເນາະ. ເພິ່ນກໍມອບໃຫ້ ຖືວ່າມີຄວາມໝັ້ນໃຈ ຄືເຈົ້ານີ້ກໍມີຄວາມໝັ້ນໃຈ ເພິ່ນກໍໃຫ້ມາແມ່ນບໍ່? ຊຸດຄືຈະບໍ່ໄດ້ທຸກຄົນບໍ່ ຊຸດນີ້? ບໍ່ໄດ້ທຸກຄົນແຫຼະ ຊຸດກໍໄດ້ເນາະ. ໄດ້ແຕ່ຫົວໜ້ານີ້ແຫຼະ. ຫົວໜ້າແມ່ນບໍ່? ຫົວໜ້າກໍບໍ່ແມ່ນເນາະ. ຊຸດນີ້ມີຄວາມໝາຍກັບເຈົ້າແບບຈັ່ງໃດ ຫຼືວ່າເຈົ້າແບບດີໃຈບໍ່ໄດ້ຈັ່ງຊີ້ນະ? ກໍມີຄວາມໝາຍແລ້ວເນາະ ເພິ່ນເຊື່ອຖື ເພິ່ນຍົກຍ້ອງສັນລະເສີນເນາະ ເພື່ອຊິໄດ້ຊຸດນີ້ກະຫຼາຍເຕີບແຫຼະ ຖືວ່າເພິ່ນມອງເຫັນຄົນດີຜູ້ໜຶ່ງ ແລ້ວເພິ່ນກໍມອບໃຫ້ ເຫັນຄວາມດີຂອງເຮົາແຫຼະເນາະ ນີ້ກະສັນຍະລັກທຸງຊາດເນາະ ໂອ້ ທຸງຊາດນີ້ເນາະ ເບິ່ງແດ່ ເບິ່ງແດ່ພີ່ນ້ອງ ໝວກບໍ່ ທັງແຂນບໍ່ ເສື້ອ ຖືວ່າເພິ່ນເຊື່ອຖືໄວ້ວາງໃຈຜູ້ໜຶ່ງໃນໝູ່ບ້ານເນາະ ແຕ່ວ່າບໍ່ໄດ້ເງິນ ຈັບເງິນເດືອນດອກ ຖາມວ່າບໍ່ໄດ້ເງິນເດືອນບໍ່? ບໍ່ໄດ້ແຫຼະ ແຕ່ວ່າຄວາມເຮົາເຕັມໃຈແມ່ນບໍ່? ເພິ່ນ ເຫັນຄວາມດີເຮົາ ເຫັນຄວາມດີເຮົາ ເຮົາກໍຮັບໃຊ້ຊາດໄປນີ້ແຫຼະເນາະ ອໍ ຮັກສາໝູ່ບ້ານເຮົານີ້ແຫຼະ ເຮັດຈັ່ງໃດກໍໄດ້ ເພິ່ນເຊື່ອຖືເຮົາເປັນຄົນດີຜູ້ໜຶ່ງເນາະ ເປັນຄົນ ເຊື່ອຖືວ່າຜູ້ໃຫຍ່ ຄົນສິນທຳເນາະ ຄິດວ່າຄືຈະຫຼາຍຄົນເນາະ ບາງຄົນກໍວ່າກອງຫຼອນໄປຫາໄຖ່ເອົາເງິນຄົນຈັ່ງຊັ້ນ ບໍ່ແມ່ນບໍ່? ບໍ່ ແຕ່ນີ້ບໍ່ແມ່ນຄວາມຈິງ ບໍ່ແມ່ນ ນີ້ແຫຼະຄືໄດ້ຍິນຈາກປາກກອງຫຼອນ ຫຼືວ່າທະຫານບ້ານ ຫຼືວ່າຕຳຫຼວດບ້ານ ວ່າບ້ານບ່າວໄຊລຽກກັນເນາະ ຢາກມາຖາມເພິ່ນກໍກະຈ່າງ ເພາະວ່າເພິ່ນໄດ້ບອກວ່າ ເພິ່ນກໍບໍ່ໄດ້ເງິນເດືອນ ເຮັດດ້ວຍຄວາມເຕັມໃຈ ຂັ້ນເທິງກໍເຫັນຄວາມດີ ເພິ່ນກໍໄດ້ມອບເສື້ອຊຸດໜຶ່ງ ສອງຊຸດມາໃຫ້ ຄືຈັ່ງຊີ້ແຫຼະ ນີ້ກາໂລໂກ້ຂອງຊາດແມ່ນບໍ່? ໂລໂກ້ຂອງຊາດລາວເຮົາ ຖາມວ່າ ລັກສະ ທຳມະຊາດປານນີ້ແຫຼະນີ້ ໝູ່ບ້ານເຮົານີ້ເນາະ ທຳມະຊາດ ໝູ່ບ້ານຈະຢູ່ນີ້ໃຫຍ່ບໍ່? ໝູ່ບ້ານນີ້ກະຄືບ້ານຫີນກອງເນາະ ບ້ານຫີນກອງກະເມືອງສອງຄອນ ແຂວງສະຫວັນນະເຂດ ເພິ່ນວ່າເນາະ ແມ່ນ ໝູ່ບ້ານນີ້ໃຫຍ່ບໍ່? ໃຫຍ່ ຮອດບໍ່ 100 200 ຫຼັງຄາ? 140-50 ຫຼັງຄານີ້ແຫຼະ ໂອ້ ບ້ານຫີນກອງຂອງເຮົາເນາະ ກໍຖືວ່າໃຫຍ່ເນາະ ຖືວ່າໃຫຍ່ ກໍມີຄວາມສະຫງົບດີບ້ານເມືອງເຮົາ ມີຫຍັງເກີດຂຶ້ນແຕ່ລະມື້ລະວັນກະ ງຽບ ຫຼືວ່າທຳມາຫາກິນ ຄືວ່າໃນໝູ່ບ້ານນີ້ຄືວ່າສະຫງົບ ເຮັດໄຮ່ໄຖນາມີຄວາມສະຫງົບ ຫາຢູ່ນຳ ທຳມະຊາດເນາະ ຢູ່ທຳມະຊາດ ກໍນຶກວ່າ ໄດ້ລວຍແລ້ວຢູ່ໄປກໍໄດ້ເນາະ ພໍໄດ້ໃຊ້ໄດ້ຈ່າຍໃນຄອບຄົວເນາະ ອາຊີບເສີມຈາກເປັນກອງຫຼອນບ້ານນີ້ ມີຫຍັງແດ່ ອາຊີບເສີມຂອງເຈົ້າ ລ້ຽງຫຍັງແດ່? ອາຊີບເສີມກໍນີ້ແຫຼະ ລ້ຽງງົວ ລ້ຽງ ໝູ ນີ້ຄອກທາງຫຼັງເຈົ້ານີ້ ຄອກຫຍັງນີ້ ທາງຫຼັງເຈົ້ານີ້? ຄອກໝູເນາະ ເອົາ ພາໄປເບິ່ງດູ ພາໄປເບິ່ງດູ ເຈົ້າລ້ຽງຫຍັງນີ້? ກໍລ້ຽງງົວລ້ຽງຄວາຍ ບໍ່ ໄປເບິ່ງດູ ພາໄປເບິ່ງດູວ່າລ້ຽງຫຍັງ ອາຊີບເສີມເອົາໄງ ຢາກຮູ້ວ່າຈາກອາຊີບຈາກກອງຫຼອນບ້ານ ບໍ່ໄດ້ມີເງິນເດືອນນີ້ນະ ແຕ່ວ່າທຳຄວາມດີ ເພິ່ນກໍເຫັນຄວາມດີກໍມອບຊຸດກອງຫຼອນໃຫ້ຄືຈັ່ງຊີ້ເນາະ ທີ່ບ່າວໄຊຂຶ້ນມາ ລ້ຽງໝູນ້ອຍ ໝູໃຫຍ່ກໍມີເນາະ ໂອ້ ອາຊີບເສີມຂອງເພິ່ນເນາະ ລ້ຽງໝູ ລ້ຽງໄກ່ ພີ່ນ້ອງ ພີ່ ນີ້ພີ່ນ້ອງ ອາຊີບຂອງເພິ່ນເນາະ ທີ່ຈາກເຮັດໄຮ່ເຮັດນາ ແລ້ວກໍໝູ ພີ່ນ້ອງ.